ສະບາຍດີຜູ້ສາວ. ສະບາຍດີ. ປ້າ ງາມແທ້ມື້ນີ້. ເຈົ້າໄປໃສມື້ເຊົ້ານີ້ ຄືບໍ່ເຫັນຢູ່ເຮືອນ? ໄປຫາໜໍ່ໄມ້. ໄປຫາໜໍ່ໄມ້. ໂອ້ ອ້າຍເດົາຖືກໄປເລີຍເນາະ. ເອົາ ທຸກຄົນເອີຍ ອັນນີ້ຄືສາວເຟີເນາະ. ດົນແລ້ວບໍ່ໄດ້ມາຢ້ຽມມາຢາມນ້ອງເດີທຸກຄົນ. ໃກ້ຊິຮອດໜ້າໜາວ ນ້ອງກໍເລີຍຕຳຊີ້ນຕຳຫູກພີ່ນ້ອງ ປະເພນີຊົນເຜົ່າມົ້ງກອງ. ຄົນກໍງາມ ຊີ້ນກໍງາມເດີທຸກຄົນເອີຍ. ຫຼັງຈາກນ້ອງຕຳຊີ້ນແລ້ວຫະ ນ້ອງກໍຊິພາຂຶ້ນເຮືອນຂຶ້ນຊານໄດ້ມາຫຼິ້ນມາແອ່ວຢູ່ເຮືອນຢູ່ຊານກ່ອນ. ແບບນີ້ລະພີ່ນ້ອງ ສາວລາວຟາມມົ້ງກອງ ມີແຕ່ຄົນໃຈດີ ຈົບໆ ງາມໆ. ອັນນີ້ເຮືອນຄົວຂອງນ້ອງວ່າຊິເຮັດ ຍັງບໍ່ທັນໄດ້ແລ້ວເທື່ອ ນ້ອງກະຍັງບໍ່ພໍໃໝ່ທຸກຄົນ. ດຽວເຮົາກະໄດ້ຍ່າງຂຶ້ນເຮືອນຂຶ້ນຊານນ້ອງກ່ອນ. ວຽກຫຼາຍເນາະ. ແມ່ນ. ປ້າ ບັນໄດສາວເຟີນີ້ສູງເນາະ ສາວເຟີເນາະ. ເຈົ້າມັກເຮັດສູງຫຼືບັນໄດເຈົ້ານີ້? ໜ້າຈະໄດ້ຜົວຄົນສູງແລ້ວມື້ໜ້າ. ນີ້ຄືໝາກນ້ຳເຕົ້າ ເວລາເຮົາຂຶ້ນເຮືອນຂຶ້ນຊານ ເຮົາຕ້ອງກິນນ້ຳແບບນີ້ແຫຼະທຸກຄົນ. ອັນນີ້ຫ້ອງນອນເຈົ້າເນາະນີ້ເນາະ. ໂດຍ. ປ້າ ເບິ່ງຫ້ອງນອນຜູ້ສາວທຸກຄົນ. ເຮົາເຂົ້າໄດ້ບໍ່ສາວເຟີຈຸດນີ້ບໍ່? ເອົາ ເບິ່ງທຸກຄົນ ອັນນີ້ຈະເປັນຫ້ອງນອນສາວເຟີເດີທຸກຄົນ. ເວລາຜູ້ບ່າວມາບໍ່? ຄັນຜູ້ບ່າວມາຄືປິດໄຟແບບນີ້ ຄັນຜູ້ບ່າວລອງເລີຍເປີດແບບນີ້. ໂອ້ ສາວເຟີນີ້ສະຫຼາດເລີຍເນາະ ຢ້ານອີ່ພໍ່ອີ່ແມ່ຮູ້. ຫ້ອງນອນສາວເຟີເດີທຸກຄົນ. ອັນນີ້ບ່ອນເຮັດກິນບໍ່ນ້ອງ? ໂດຍ. ໂອ້ ມື້ນີ້ເຮືອນຊານບ້ານຊ່ອງນ້ອງຫຼາຍໆຄົນນີ້ໄປໃສເບິດນ້ອງ? ຄືງຽບເລີຍ. ໄປໄຮ່ ໄປໄຮ່ເບິດ. ໂດຍ. ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ອັນນີ້ເປັນເງິນຜູ້ໃຫຍ່ໃຈດີຝາກມານະ ບຳຕາທຸກຄົນເລີຍ. ເອົາ ນ້ອງ ຄົບບໍ່ 1 ລ້ານກີບ? ຄົບແລ້ວ ຢ່າເລີກເດີນ້ອງເອີຍ. ຄົບແລ້ວກໍຄືຢ່າເລີກເດີ. ໃຈຫຼາຍໆເດີ ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈດີ ຈາກປະເທດແຄນາດາ. ເປັນຈັ່ງໃດນ້ອງ ດີໃຈບໍ່? ດີໃຈ. ດີໃຈເນາະ. ມີອ້າຍຮັກເພິ່ນຝາກມາແຕ່ປະເທດແຄນາດາເນາະ. ນ້ອງມັກໄປທ່ຽວບໍ່? ມັກ. ບໍ່ເນາະ. ບໍ່ເຄີຍໄປ. ຄັນຢູ່ເຮືອນຢູ່ຊານກໍຄືມີແຕ່ຕຳຊີ້ນຕຳຫູກ. ໂອ້. ຫຼັງຈາກອອກແຕ່ເຮືອນແລ້ວກໍຄືມີແຕ່ລ້ຽງງົວ. ສະບາຍດີຜູ້ສາວ. ສະບາຍດີ. ປ້າ ງາມແທ້ມື້ນີ້. ເຈົ້າໄປໃສມື້ເຊົ້ານີ້ ຄືບໍ່ເຫັນຢູ່ເຮືອນ? ໄປຫາໜໍ່ໄມ້. ໄປຫາໜໍ່ໄມ້. ໂອ້ ອ້າຍເດົາຖືກໄປເລີຍເນາະ. ເອົາ ທຸກຄົນເອີຍ ອັນນີ້ຄືສາວເຟີເນາະ. ດົນແລ້ວບໍ່ໄດ້ມາຢ້ຽມມາຢາມນ້ອງເດີທຸກຄົນ. ມື້ນີ້ນ້ອງກະ ບັນຍາກາດໃກ້ຊິຮອດໜ້າໜາວ ນ້ອງກໍເລີຍຕຳຊີ້ນຕຳຫູກພີ່ນ້ອງ ປະເພນີຊົນເຜົ່າມົ້ງກອງ. ຄົນກໍງາມ ຊີ້ນກໍງາມເດີທຸກຄົນເອີຍ. ຖ້າຄົບໄປແລ້ວເລີກຍາກເດີ ສາວບ້ານແກ້ງອາລອງມີແຕ່ຄົນຈົບໆ ງາມ ໆ. ຄົບຍາກຫຼືລຳບາກໃຈ? ເອີ ແຕ່ອ້າຍຂໍຖາມແດ່ເດີນ້ອງເດີ ອ້າຍມາມື້ນີ້ເປັນຈັ່ງໃດ ຄ່າດອງຂຶ້ນແລ້ວບໍ່? ຍັງຄືເກົ່າ. ຄືເກົ່າເນາະ. ຍັງຄືເກົ່າ. ເອີ ແມ່ເຖົ້າ ບຳຕາມາມື້ນີ້ບໍ່ໄດ້ເຫັນເລີຍທຸກຄົນ ເຫັນແຕ່ສາວເຟີ. ຖ້າຜູ້ໃດຢາກມາຢ້ຽມມາຢາມສາວເຟີ ເມຍເຟີ ໄດ້ເຈີກັນຢູ່ບ້ານແກ້ງອາລອງເດີຈ້າ. ອັນນີ້ຄືສາວເຟີຄົນງາມບ້ານແກ້ງອາລອງເດີພີ່ນ້ອງ. ມື້ນີ້ນ້ອງຮູ້ບໍ່ ອ້າຍມາຢ້ຽມມາຢາມເຈົ້າ? ບໍ່ຮູ້ເລີຍ. ໃສນ້ອງວ່າຊິໄປລ້ຽງງົວມື້ນີ້ນ້ອງ? ບໍ່ໄປແລ້ວ. ຄິດຮອດອ້າຍບໍ່? ເອີ ບໍ່ແມ່ນຄິດຮອດຂ້ອຍເດີ FC ຄິດຮອດ FC ທຸກຄົນນີ້ລະທຸກຄົນ. ແມ່ນ. ກໍເລີຍເຮົາມື້ນີ້ກໍຈັດໃຫ້ຕາມຄຳຂໍຜູ້ໃຫຍ່ໃຈດີຈາກປະເທດແຄນາດາ ໃຫ້ບ່າວບຸນຕາມາຢ້ຽມມາຢາມ. ມາບິນໄກເດ້. ນ້ອງຮູ້ບໍ່ ປະເທດແຄນາດາຢູ່ໃສນ້ອງ? ບໍ່ຮູ້ບໍ່? ປະເທດແຄນາດາກໍຄືບ້ານແກ້ງອາລອງນີ້ລະ. ເຄີຍເຫັນແຕ່ບ້ານແກ້ງອາລອງກັບເມືອງນອງເນາະ. ເອົາ ທຸກຄົນ ຢອກນ້ອງກ່ອນພີ່ນ້ອງ ເຮົາກໍບໍ່ໄດ້ຢອກ ກໍບໍ່ໄດ້ຫົວກັບທຸກຄົນເລີຍ. ຄັນເອົາຜົວກໍບໍ່ໄດ້ຕຳຊີ້ນ. ແມ່ນບໍ່? ອັນນັ້ນຕຳຊີ້ນກ່ອນຈັ່ງເອົາຜົວບໍ່? ໂອ້ ທຸກຄົນ ນີ້ກໍຄື ຄັນແຕ່ງດອງແລ້ວກໍເອົາຊີ້ນນີ້ໄປໃຫ້ແມ່ຍ່າ. ໂອ້ ມັນເປັນປະເພນີຂອງຊົນເຜົ່າມົ້ງກອງ. ເອົາ ຈັດໄປສາວເຟີ. ກິນເຂົ້າກັບຫຍັງມື້ນີ້ນ້ອງ ຄືງາມແທ້? ກິນເຂົ້າກັບໜໍ່ໄມ້. ກິນເຂົ້າກັບໜໍ່ໄມ້. ກິນເຂົ້າກັບອາບັງເນາະ. ນ້ອງແກງເອົາຫຼືວ່າຕົ້ມເອົາ? ຕົ້ມ. ຕົ້ມເອົາ. ໂອ້ ໜ້າຊິແຊບຫຼາຍເດີທຸກຄົນ. ໜໍ່ໄມ້ຊ່ວງນີ້ກໍຊີວິດແລ້ວລະດູ. ເອົ້າ ບໍ່ແມ່ນຖືກພິດແລ້ວບໍ່? ໂອ້ຍ ມົວແຕ່ລົມກັບບ່າວບຸນຕາທຸກຄົນເດີ. ຄົນລະເລື່ອງແລ້ວ ໄປຄົນລະລາຍແລ້ວທຸກຄົນ. ຢຽບຜິດ ເບິ່ງທຸກຄົນ ເຫັນບໍ່? ເຂົາເຈົ້າວິທີຕຳຊີ້ນ ເຫັນບໍ່ທຸກຄົນ? ມັນຫຼາຍໄມ້ຫຼາຍແນວເລີຍທຸກຄົນ. ເຮົາກໍຊິບໍ່ຈື່ ເພາະຜູ້ສາວເຂົາເຈົ້າກະບໍ່ໄດ້ແນມເດ້ ເອົາແຕ່ມືຢຽບໆໆ ຫຍັງເລີຍ ເຂົາເຈົ້າຖະໜັດແລ້ວພີ່ນ້ອງເອີຍ. ຖ້າຢຽບຜິດກໍຄືປ່ຽນເລີຍເດ້ ປ່ຽນລາຍເລີຍ. ອັນນີ້ເປັນຊີ້ນຫຍັງເຂົາເອີ້ນນ້ອງ? ຊີ້ນໝົກ. ຊີ້ນໝົກບໍ່? ຊີ້ນໝົກ. ໂອ້ ຊີ້ນໝົກ. ເວລາເຮົານຸ່ງນີ້ມັນໝົກອີ່ຫຼີບໍ່? ເອົາ ພີ່ນ້ອງ ຊີ້ນໝົກກໍຄືຊົນເຜົ່າເມືອງກ້ອງນະທຸກຄົນເດ້. ຢ່າ ເປັນພໍ່ຮ້າງໄດ້ຖືກນີ້ແລ້ວເລີຍເດ້. ເປັນພໍ່ຮ້າງກໍເອົາສາວເພີເນາະ ສາວເພີເນາະ. ຄັນສາວເພີມັກ ສາວເພີຕອນນີ້ມີຜູ້ບ່າວໝັ້ນແລ້ວ ສາວເພີ. ຍັງມີແຟນແລ້ວ. ເອີ ມີຜູ້ບ່າວໝັ້ນແລ້ວບໍ່ເຈົ້າ? ບໍ່ມີ. ບໍ່ມີ. ເອົາບໍ່ ຜູ້ບ່າວມາຈາກຕ່າງປະເທດ? ເອົາ. ອີ່ຫຼີບໍ່ນ້ອງ? ອີ່ຫຼີ. ອໍ ປະເທດແຄນາດາເດ້. ເອົາໄດ້ບໍ່ ປະເທດແຄນາດາບໍ່? ເອົາໄດ້. ເອົາໄດ້ ຖ້າຖືກໃຈເນາະ. ຖ້າບໍ່ຖືກໃຈເດ້ບັດນີ້? ເປັນພີ່ເປັນນ້ອງກັນໄດ້ ມາຢ້ຽມມາຢາມກັນໄດ້ ຮັກແພງຄືເກົ່າເນາະ. ອໍ ເປັນຈັ່ງໃດ ຕອນບຸນຊ່ວງເຮືອ ອ້າຍເຫັນນ້ອງໄປທ່ຽວກັບຜູ້ບ່າວ ແມ່ນບໍ່ນ້ອງ? ບໍ່ມີຜູ້ບ່າວ. ບໍ່ມີຜູ້ບ່າວ. ໄປກັບຜູ້ໃດຕອນນັ້ນ? ອ້າຍເຫັນເຈົ້າສອງຄົນໄປນຳ ໝູ່ເຈົ້າບໍ່? ອ້າຍບໍ່? ໝູ່ແບບໃດ? ໝູ່ຮັກ. ໝູ່ຜູ້ສາວບໍ່ນ້ອງ? ຊື່ວ່າຈັ່ງໃດ ໝູ່ຂອງນ້ອງ? ເບວ. ໂອ້ ຄົນງາມເນາະ ແຕ່ເພິ່ນບໍ່ປາກບໍ່ເວົ້າເລີຍ ເປັນຈັ່ງໃດ? ລາວມີແຟນແລ້ວບໍ່? ໃຜ? ໝູ່ເຈົ້ານະ ຜູ້ສາວນະ. ບໍ່ມີ. ຍັງບໍ່ມີເນາະ. ມີແຕ່ຄົນຄຸຍຄົນລົມ. ທຸກຄົນ ມື້ນີ້ກໍມາຢ້ຽມມາຢາມສາວເພີເດ້. ເຮົາມາເບິ່ງສາວໆລາວເຂດນີ້ຕຳຫູກເກັ່ງໆ ທຸກຄົນ. ແມ່ນ ເກັ່ງຫຼາຍເດ້. ທໍຜ້າ ຕຳຫູກ ຕຳສິ້ນເນາະ ເປັນຜ້າຖົງ. ແມ່ນ. ສິ້ນປະຈຳອັນນ່າຊົນເຜົ່າ ເມືອງກອງ. ຂາຍຜືນຈັກພັນ? 1,000 ບໍ່? ບໍ່ຮູ້. ບໍ່ເຄີຍຂາຍ. ບໍ່ເຄີຍຂາຍ ເນາະ. ອໍ ຂະໜາດຕຳນຸ່ງເອງກໍຍັງບໍ່ພໍນຸ່ງເນາະ. ເອີ ວິທີນ້ອງຕຳສິ້ນ ນ້ອງບໍ່ໄດ້ໃສ່ເກີບທຸກຄົນ ໃສ່ແຕ່ລອງເທົ້າເດ້. ຕາມເຮົາສັງເກດນີ້ ເຂົາບອກວ່າຄັນຜູ້ໃດບໍ່ຕຳຫູກນີ້ ເຂົາວ່າຂີ້ຄ້ານນະ. ຂີ້ຄ້ານ. ແມ່ນ. ຄັນຜູ້ໃດເອົາກໍຄືເຮັດວຽກບໍ່ໄດ້ ໃຊ້ງານບໍ່ໄດ້. ໂອ້ ແນວນັ້ນເນາະ. ແມ່ນ. ທຸກຄົນ ຜູ້ໃດຢາກໄດ້ສິ້ນງາມໆຈັ່ງຊີ້ມາໃຫ້ ກະຢ່າລືມມາເອົາເມຍຢູ່ພີ້ເດີ ໄດ້ແນ່ນອນ. ຄັນຂາຍນີ້ ເຂົາບອກວ່າຕ່ຳສຸດກໍຄື 100,000 ຕ່ຳສຸດເລີຍນະ. ແມ່ນ. ຖ້າແບບໜຶ່ງອະ 1,000,000 ທີ່ສິ້ນຫຍັງກັນນັ້ນ ສິ້ນຈົກ. ສິ້ນຈົກບໍ່? ລ້ານປາຍພຸ້ນເດ້ນະ. ລ້ານປາຍ. ຖ້າຜູ້ໃດນຸ່ງອັນນັ້ນນະ ຄືແບບຫຼໍ່ ງາມເລີຍ. ແມ່ນ. ຄັນບ່າວໄຊນຸ່ງ ເຂົາເອີ້ນວ່າບ່າວໄຊສາວໄຊໂລດ. ໂອ້ ບໍ່ທຳມະດາທຸກຄົນເດີ ຕ້ອງໃສ່ ເມື່ອຍບໍ່ສາວເພີ? ເມື່ອຍກໍອົດເອົາເນາະ. ເຂົາບໍ່ມັກ ເຂົາບໍ່ຮັກ ບັດນີ້ຕຳສິ້ນໄປເລື້ອຍໆ. ໂອ້ ແມ່ນຫຍັງນີ້ ໝູປ່າບໍ່? ແມ່ນບໍ່ ໝູປ່າບໍ່? ໂອ້ ໝູປ່າເດ້ນີ້ ໝູປ່າ. ເອີ. ໂອ້ ເຂົາໄດ້ໃຫ້ເປັນໆພຸ້ນນະ. ລາວຈິບໍ່ເຄີຍ ຈິນະ ເອີ ໂລໄດ້ຈິ ອັນນີ້ມັນ ໂລແສນປາຍ. ບໍ່ຮອດ ໝູນ້ອຍບໍ່ຮອດ. ບໍ່ຮອດບໍ່? ບໍ່ຮອດ 15 ໂລ. ເຮົາຊື້ໝູນີ້ 15 ໂລຂຶ້ນໄປ. ມັນກ່ຽວໄປກ່ຽວມາແລ້ວນ້ອງເອີຍ ຜິດຊົງໝົດເລີຍ. ໂອ້ ຈື່ໄດ້ດີທຸກຄົນເອີຍ. ເບິ່ງຄືງ່າຍໆ ແຕ່ຈິງມັນບໍ່ໄດ້ງ່າຍເລີຍ ກວ່າຈະໄດ້ແຕ່ລະຜືນນະ. ຄັນຊຸດນີ້ປະມານຈັກຜືນສາວເພີ? 10. 10 ຮອດບໍ່? ໂອ້ ແຕ່ຄັນຄົນສູງໆນີ້ ເຮົາວ່ານຸ່ງບໍ່ຫວິດແອວແນ່ນອນ. ມັນຈະເຂີນພີ້ແຫຼະ ຫົວເຂົ່າພີ້ແຫຼະ ເຮົາເບິ່ງນີ້ ມັນສັ້ນເນາະ. ຕ້ອງມີຂໍ້ຕໍ່ອີກ. ຂໍ້ຕໍ່ອີກບໍ່ສາວເພີ? ອໍ ຂ້ອຍນຶກວ່າອັນນີ້ເອົາໄປນຸ່ງໂລດນີ້ ຂ້ອຍນຸ່ງນີ້ພໍດີພຽງຂາຂ້ອຍເລີຍ. ທຸກຄົນ ຫຼັງຈາກນ້ອງຕຳສິ້ນແລ້ວຮະ ນ້ອງກະຊິພາຂຶ້ນເຮືອນຂຶ້ນຊານ ໄດ້ມາຫຼິ້ນມາແອ່ວຢູ່ເຮືອນຢູ່ຊານກ່ອນ. ເປັນນີ້ລະພີ່ນ້ອງ ສາວລາວຟາມມັງກອງ ມີແຕ່ຄົນໃຈດີ ຈົບໆງາມໆ. ອັນນີ້ເຮືອນຄົວຂອງນ້ອງວ່າຊິເຮັດ ຍັງບໍ່ທັນໄດ້ແລ້ວເທື່ອ ນ້ອງກະຍັງບໍ່ພໍໃໝ່ທຸກຄົນ. ດຽວເຮົາກະໄດ້ຍ້າຍຂຶ້ນເຮືອນຂຶ້ນຊານນ້ອງກ່ອນ. ວຽກຫຼາຍເນາະ. ແມ່ນ. ປ້າ ບັນໄດສາວເພີນີ້ສູງເນາະ ສາວເພີເນາະ. ເຈົ້າມັກເຮັດສູງຫຼືບັນໄດເຈົ້ານີ້? ໜ້າຈະໄດ້ຜົວຄົນສູງແລ້ວມື້ໜ້າ. ໄປທຸກຄົນ ຂຶ້ນເຮືອນ. ເອົາ ອັນນີ້ແມ່ນເຮືອນໃຫຍ່ເດີທຸກຄົນ ເຮືອນໃຫຍ່. ສ່ວນ ໂອ້ ນ້ອງວ່າຕຣະເອດ ກໍຄືເຮືອນຂອງນ້ອງກະ ເພິ່ນວ່າຮົກຫຼາຍ. ເອົາ ແມ່ນຫຍັງອັນນີ້ສາວເພີ ແມ່ນຫຍັງນີ້ນະ? ຮະ? ຢາສູບຢາເສັ້ນບໍ່? ເຈົ້າສູບເອງຫຼືວ່າເຈົ້າຊິຂາຍນ້ອງ? ສູບເອງ. ສູບເອງບໍ່? ເຈົ້າກໍສູບຢາບໍ່? ບໍ່ ອີ່ພໍ່. ອີ່ພໍ່. ໂອ້ ເອົາ ທຸກຄົນ ເຮົາກະມາຫຼິ້ນມາແອ່ວຢູ່ເຮືອນນ້ອງກ່ອນນີ້. ເຮືອນນ້ອງກະຄືເຂົາເຈົ້າມຸງດ້ວຍຫຍ້າຄາ ມັນເຢັນເດ້ ຍາມເດືອນ 4 ເດືອນ 5. ອັນນີ້ຄືໝາກນ້ຳເຕົ້າ ເວລາເຮົາຂຶ້ນເຮືອນຂຶ້ນຊານ ເຮົາຕ້ອງກິນນ້ຳແບບນີ້ແຫຼະທຸກຄົນ. ໝາກນ້ຳເຕົ້າກໍມີແຕ່ສອງໜ່ວຍລະທຸກຄົນ ເອົາຫຼາຍກໍບໍ່ຢາກເນາະ ສາວເພີເນາະ. ຮະ? ມີຫຍັງຕຽບຖັງນະ. ເຮັດຫຍັງ? ອາລົມດີຕະຫຼອດເລີຍ ສາວເພີຄົນງາມ. ແມ່ນ. ປ້າ ຂີງ ຂີງເຈົ້າຂາຍບໍ່ນ້ອງ? ອີຫຍັງ? ຂາຍບໍ່ຂີງບໍ່? ຂີງບໍ່? ໂອ້ ມັດເທົ່າໃດເນາະຜູ້ສາວ? ບໍ່ຮູ້. ບໍ່ຮູ້. ໂອ້ ສາວເພີນີ້ຂະຫຍັນເດີທຸກຄົນ. ມາມື້ນີ້ເຫັນຂີງ ໄດ້ຂາຍຂີງອີກ. ມາມື້ນັ້ນຂາຍໝາກກະບົກ ມານີ້ຂາຍຂີງ. ທຸກຄົນ ອັນນີ້ເປັນວິຖີຊາວລາວ ເວລາແຂກມາເຮືອນກໍຈະປູສາດຈິງໆ. ແມ່ນໆ ພໍດີແລ້ວນ້ອງ ພໍດີແລ້ວ. ໂອ້ຍ ນັ່ງຫຼິ້ນນັ່ງແອ່ງກັບນ້ອງກ່ອນ. ອັນນີ້ຫ້ອງນອນເຈົ້າເນາະນີ້ເນາະ. ໂອ້ ປ້າ ເບິ່ງຫ້ອງນອນຜູ້ສາວທຸກຄົນ. ເຮົາເຂົ້າໄດ້ບໍ່ສາວເພີຈຸດນີ້ບໍ່? ເອົາ ເບິ່ງທຸກຄົນ ອັນນີ້ຈະເປັນຫ້ອງນອນສາວເພີເດີທຸກຄົນ. ອັນນີ້ກໍຄືສຳລັບນ້ອງ ເວລານັອກມານອນກາງຄືນ ນ້ອງຈັບກໍເລີຍໃສ່ຈຸດນີ້ເລີຍ. ເອົາ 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 ເຈົ້າສັງເກດເຫັນບໍ່ນີ້ນະ? ເວລາເຂົານອນ ເຂົາລົມຜູ້ບ່າວ ເຂົາຈະເອົານີ້ຂັງແສງໄຟໄວ້. ອັນນີ້ນະ ເວລາຜູ້ບ່າວມາບໍ່? ຄັນຜູ້ບ່າວມາຄືປິດໄຟແບບນີ້ ຄັນຜູ້ບ່າວລົງກໍເລີຍເປີດແບບນີ້. ໂອ້ຍ ບໍ່ໃຫ້ມັນແຈ້ງ. ເອົາ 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 ທຸກຄົນເອີຍ ສາວເພີນີ້ສະຫຼາດເລີຍເນາະ. ຢ້ານອີ່ພໍ່ອີ່ແມ່ຮູ້. ຫ້ອງນອນສາວເພີເດີທຸກຄົນ. ອັນນີ້ບ່ອນໃຫ້ກິນບໍ່ນ້ອງ? ໂດຍ. ໂອ້ ມື້ນີ້ເຮືອນຊານບ້ານຊ່ອງນ້ອງຫຼາຍໆຄົນນີ້ໄປໃສເບິດນ້ອງ? ຄືງຽບເລີຍ. ໄປໄຮ່. ໄປໄຮ່ເບິດ. ໂດຍ. ຊ່ວງນີ້ກໍຄືຍັງເຮັດຫຍັງຢູ່ ຢູ່ໄຮ່? ມັນຕົ້ນບໍ່? ບໍ່. ເສຍຫຍ້າ. ອໍ ເສຍຫຍ້າມັນຕົ້ນ. ເອົາ ເອົາ ນັ່ງຫຼິ້ນກ່ອນ. ນັ່ງ ໂອ້ ຢືນຫຼາຍເມື່ອຍນ້ອງເອີຍ. ນັ່ງດີໆເດ້ນ້ອງເອີຍ ດຽວສົ່ງອ້າຍຂາດເດ້. ປ້າ ມາຢ້ຽມມາຢາມນ້ອງມື້ນີ້ ງາມ ງາມ ໜ້າຮັກ. ກໍຄືຂີງຢູ່ເຮືອນຂອງນ້ອງຍັງສອງມັດເນາະ. ໂດຍ. ຊິຂາຍບໍ່? ຂາຍ. ຂາຍເລີຍບໍ່? ອໍ ຖ້ານ້ອງເວົ້າຂາຍເທົ່າໃດເນາະ? ບໍ່ແມ່ນ ມັດ 10 ພັນ. ມັດ 10 ພັນ. ອໍ ມັດຂີງແລ້ວກໍຄືມັດໃຈເຈົ້ານຳເດີ. ເອົາ ພີ່ນ້ອງເອີຍ ມາຢ້ຽມມາຢາມນ້ອງມື້ນີ້ບໍ່ມີຫຍັງຫຼາຍ ເຮົາກະຝາກເລັກລະນ້ອຍຈາກຜູ້ໃຫຍ່ໃຈດີ ປະເທດແຄນາດາ ໃຫ້ບ່າວຄຳຕາໄປຢ້ຽມໄປຢາມ. ດົນແລ້ວບໍ່ໄດ້ໄປຢ້ຽມໄປຢາມ ເພາະວ່າບ່າວຄຳຕາຕິດພາລະກິດຫຼາຍ. ມື້ນີ້ໄປກັບທີມງານເຮົາສາມຄົນເດີທຸກຄົນ ບ່າວດົງສະຫວັນທີ່ FC ຮູ້ຈັກ ບ່າວຄຳຕາສ້າງຄອນເທັນຕອນນັ້ນ ບ່າວໜອງຄາຍທຸກຄົນ ແລ້ວກະບ່າວໄຊສະຕູດິໂອ. ພີ່ນ້ອງເຮົາກະມາທຳບຸນນຳກັນ ເພື່ອຜູ້ໃຫຍ່ໃຈດີຈາກປະເທດແຄນາດາເດີນ້ອງເດີ. ນ້ອງຮູ້ບໍ່? ບໍ່ຮູ້ເລີຍ. ບໍ່ຮູ້. ອໍ ນ້ອງເຄີຍແຊັດຫຼິ້ນກັບອ້າຍເພິ່ນບໍ່? ບໍ່ຮູ້ບໍ່? ອໍ ບໍ່ຮູ້ເນາະ. ອັນນີ້ແມ່ນເງິນຜູ້ໃຫຍ່ໃຈດີຝາກນຳອ້າຍເດີ ເພາະວ່າຜູ້ໃຫຍ່ໃຈດີເຫັນຄລິບເຈົ້າ ເຈົ້າເວົ້າວ່າບໍ່ມີເງິນ ຢາກຊື້ຕະປູເນາະ ເຮັດເຮືອນຄົວເນາະ. ໂດຍ. ສັງກະສີມີແລ້ວທຸກຄົນ ກໍເລີຍອ້າຍໃຫຍ່ເພິ່ນກໍເປັນຫ່ວງ ແລ້ວກະເຈົ້າເວົ້າວ່າບໍ່ມີເງິນຢາກຊື້ເກືອ ຊື້ແປ້ງນົວເນາະ. ກໍຄືເຈົ້າໄປເຮັດງານຢູ່ພຸ້ນກໍຄືໄດ້ແຕ່ລ້ານເຈັດບໍ່? ໂດຍ. ເອົາ ພີ່ນ້ອງເອີຍ ມື້ນີ້ກະບໍ່ມີຫຍັງຫຼາຍ ທຸກຄົນໄດ້ຮັບຊົມນຳ. ເອົາ ທຸກຄົນ ຫຼັງຈາກມາຫຼິ້ນມາແອ່ນກັບສາວເພີແລ້ວ ຕອນນີ້ບ່າວຄຳຕາກະຊິຈັດໃຫ້ຕາມຄຳຂໍຜູ້ໃຫຍ່ໃຈດີຈາກປະເທດໄທເດີທຸກຄົນ. ເຮົາກະມາສະພານບຸນໃຫ້ ເງິນຜູ້ໃຫຍ່ໃຈດີຝາກມານຳບ່າວຄຳຕາ ແລ້ວກະຕອນນີ້ບ່າວຄຳຕາກະມາຮອດເຮືອນຮອດຊານນ້ອງແລ້ວ. ຕອນນີ້ເຈົ້າເວົ້າຫຍັງ? ຂ້ອຍໄດ້ຍິນແວບໆ ເຈົ້າເວົ້າເມື່ອກີ້ນີ້. ຮະ? ຈະເອົາຫຍັງໃຫ້ອ້າຍກິນ? ຊິເອົາກ້ວຍ. ເອົາກ້ວຍ. ກ້ວຍຫຍັງນ້ອງ? ກ້ວຍຕານີ. ກ້ວຍຕານີ. ກ້ວຍຕານີບໍ່? ກ້ວຍຕານີ. ໄປເອົາລອງເບິ່ງໄດ້ ກ້ວຍຕານີ. ບ່າວຄຳຕາກໍບໍ່ເຄີຍເຫັນກ້ວຍຕານີເດີທຸກຄົນ. ໄປເບິ່ງກ່ອນກ້ວຍຕານີ. ນ້ອງໄປເອົາກ້ວຍຕານີກ່ອນ ຫຼັງຈາກນັ້ນກໍບ່າວຄຳຕາກໍມາສະພານບຸນໃຫ້. ອໍ ຄັກເນາະ ຈະໄປເຊື່ອງໄວ້ທາງນັ້ນເນາະ ກ້ວຍຕານີເນາະ. ເອົາ ທຸກຄົນ ນ້ອງວ່າກ້ວຍຕານີແບບໃດເດີທຸກຄົນ. ປ້າ ພີ່ນ້ອງເອີຍ ໃຈດີຫຼາຍເດີພີ່ນ້ອງ. ເຫັນບໍ່ທຸກຄົນ? ມາຕອນໃດກໍບໍ່ຜິດຫວັງ ຄົນກໍງາມ ໃຈກໍດີໄດ໋. ມາມື້ນີ້ໄດ້ກິນກ້ວຍຕານີອີກ ເພິ່ນວ່າ. ແມ່ນ. ອັນນີ້ກໍຄືກ້ວຍເລີ່ມສຸກເລີຍເນາະ. ໂດຍ. ຄັນຊິຂາຍນີ້ ປີໜຶ່ງເທົ່າໃດນ້ອງ? 15 ພັນກີບບໍ່? ອໍ ເອົາ ນັບລອງເບິ່ງ ຮອດບໍ່ 15 ບໍ່? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10 ພີ່ນ້ອງເອີຍ. ກິນໄດ້ບໍ່ນ້ອງ? ກິນໄດ້. ກິນໄດ້ບໍ່? ເອົາ ເຈົ້າຂອງກິນກ່ອນ. ໂອ້ ທຸກຄົນ ໄປຢ້ຽມໄປຢາມຕອນນັ້ນ ນ້ອງເອົາຫວາຍ ເອົາໝາກແຕງ ມີເອົາຫຼາຍໆມາກິນ. ມາມື້ນີ້ໄດ້ກິນກ້ວຍເດີທຸກຄົນ. ຄັນຜູ້ໃຫຍ່ໃຈດີຈາກຕ່າງປະເທດ ຫຼືວ່າໃນປະເທດມາຢ້ຽມມາຢາມຄືແບບນີ້ບໍ່ນ້ອງ? ໂດຍ. ຄັນເຮົາມີກໍຕ້ອງຍອມແບບນີ້ບໍ່? ອໍ ສາທິດກິນກ້ວຍເດີ. ປ້າ ກິນແບບໃດ? ກິນລອງເບິ່ງ ແບບໃດຈະມັກກິນ? ໂອ້ຍ ໜ້າຊິແຊບເດີທຸກຄົນ. ວາບ. ເວລາກິນກ້ວຍເຮົາຕ້ອງແກະແບບນີ້ບໍ່? ເອົ້າ ມາແກະໃຫ້ອ້າຍເບິ່ງເດີ. ມື້ນີ້ຕ້ອງຮຽນວິທີ ສູດສາວເພີກິນກ້ວຍທຸກຄົນ. ນ້ອງມາວ່າຕ້ອງແບບນີ້ຈຶ່ງແຊບອ້າຍເອີຍ. ເອົາ ໃຫ້ນ້ອງເຮັດໃຫ້ກ່ອນ. ປ້ອນເດ້ ປ້ອນອ້າຍບຸນຕາ. ປາ ແບບນີ້ບໍ່? ອ້າປາກອ້າຍເອີຍ. ໂອ້ ຂອບໃຈເດີນ້ອງຫຼ້າເດີ. ມາທຸກຄົນ ຖ້າຜູ້ໃດຢາກກິນກ້ວຍບ້ານສາວເພີ ມາເດີຈ້າ. ນີ້ນ້ອງເຮັດແບບນີ້ແຊບຫຼາຍເດ້. ແຊບອີກ. ແຊບຫຼາຍ ແຊບຫຼາຍ. ຫວານຈຽບ. ສຸດຍອດ. ມາເດີ ມາກິນກ້ວຍນຳກັນເດີ. ນີ້ ເອົາ ສະບາຍດີເທື່ອໜຶ່ງ ສະບາຍດີເດີ ສະບາຍດີ FC ທຸກໆຄົນໃນປະເທດ ແລະ ຕ່າງປະເທດ ວ່າຈະເປັນພີ່ນ້ອງເຮົາຝັ່ງລາວ ຝັ່ງໄທ ອາເມລິກາ ທຸກໆປະເທດທີ່ເຂົ້າມາຊົມມື້ນີ້ ກໍຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳໃຫ້ລວຍເດີທຸກຄົນເດີ. ມື້ນີ້ບອມຕາກັບບູບີຍ່າງພີ່ນ້ອງມາສະພານບຸນໃຫ້ຜູ້ໃຫຍ່ໃຈດີຈາກປະເທດແຄນາດາ ພີ່ນ້ອງເອີຍ. ບອມຕາກັບຮູ້ປະເທດແຄນາດາຈັກໄປທາງໃດເດ້ພີ່ນ້ອງເອີຍ. ແຕ່ມີອ້າຍໃຫຍ່ເພິ່ນຕິດຕໍ່ທາງບອມຕາວ່າ ໃຫ້ບອມຕາໄປສະພານບຸນໃຫ້ ໄປມອບເງິນໃຫ້ສາວເພີເປັນຄອບຄົວ. ນ້ອງກໍບໍ່ມີຫຍັງທຸກຄົນເດ້ ບໍ່ມີເງິນຈະຊື້ເຫຼັກຕະປູເນາະ ແລ້ວກໍແປ້ງນົວ ກໍເລີຍອ້າຍໃຫຍ່ເພິ່ນກໍຈັດໃຫ້ເງິນພີ່ນ້ອງເອີຍ. ມື້ນີ້ບອມຕາກໍຊິມາເຮັດໃຫ້ຕາມຄຳຂໍຜູ້ໃຫຍ່ໃຈດີຈາກປະເທດແຄນາດາເດີທຸກຄົນ. ເງິນຜູ້ໃຫຍ່ໃຈດີຝາກມາກໍຄື 1 ລ້ານກີບພີ່ນ້ອງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ອັນນີ້ເປັນເງິນຜູ້ໃຫຍ່ໃຈດີຝາກມານະບອມຕາທຸກຄົນເລີຍ. ເອົາ ນ້ອງ ຄົບບໍ່ 1 ລ້ານກີບ? ຄົບແລ້ວ ຢ່າເລີກເດີນ້ອງເອີຍ. ຄົບແລ້ວກໍຄືຢ່າເລີກເດີ. ເລີກໄປແລ້ວບໍ່ໄດ້ເດ້. ຢອກເດີທຸກຄົນເດ້ ເພາະວ່າເຮົາກະຢອກແບບນີ້ພີ່ນ້ອງ. ເປັນຈັ່ງໃດ ດີໃຈບໍ່ນ້ອງ? ດີໃຈ. ກໍຄືນ້ອງໄປເຮັດງານຢູ່ນະຄອນຫຼວງວຽງຈັນໄດ້ຢູ່ຈັກເດືອນນ້ອງ? ບໍ່ໄດ້ຮອດເດືອນ. ບໍ່ໄດ້ຮອດເດືອນ ໄດ້ເງິນລ້ານເຈັດ ກັບມາພໍດີຈ້າງລົດແຕ່ນະຄອນຫຼວງຮອດບ້ານເຮົາປະມານຈັກລ້ານ? ປະມານ 4 ແສນ. 4 ແສນ. ໂອ້ ອົດເຂົ້າອົດນ້ຳ ບໍ່ໄດ້ກິນເຂົ້າເລີຍບໍ່? ອົດ ໂອ້ ບໍ່ໄດ້ກິນເຂົ້າເລີຍ. ສູ້ຊີວິດອີ່ຫຼີພີ່ນ້ອງເອີຍ ນ້ອງຫາເງິນຫາຄຳ. ເຈົ້າກະບໍ່ໄດ້ຮຽນໜັງສື ອອກແລ້ວ? ບໍ່ໄດ້ຮຽນ. ບໍ່ໄດ້ຮຽນເລີຍ. ເປັນຫຍັງເຈົ້າຄືຂຽນພາສາລາວໄດ້ນ້ອງ? ເດົາເອົາບໍ່? ໝູ່ຂຽນໃຫ້. ໝູ່ຂຽນໃຫ້. ໂອ້ ສະແດງວ່ານ້ອງຕັ້ງໃຈເດ້ທຸກຄົນ ຫາເງິນຫາຄຳ. ເອົາ ຈັ່ງໃດກໍຂໍຂອບຄຸນ ຂອບຄຸນ ຜູ້ໃຫຍ່ໃຈດີຈາກປະເທດແຄນາດານີ້ເດີ. ຂອບໃຈຫຼາຍໆເດີ. ຂອບໃຈຫຼາຍໆເດີ. ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈດີ ຈາກປະເທດແຄນາດາ. ຈາກປະເທດ ກໍຂໍໃຫ້ອ້າຍຢູ່ດີມີແຮງ. ຂໍໃຫ້ອ້າຍຢູ່ດີມີແຮງ. ຂໍໃຫ້ລ່ຳໃຫ້ລວຍເດີ. ຂໍໃຫ້ລ່ຳໃຫ້ລວຍເດີ. ຖ້າອ້າຍຫາເງິນຫາຄຳກໍຂໍໃຫ້ໄດ້. ຖ້າ ຖ້າອ້າຍຫາເງິນຫາຄຳຂໍໃຫ້ໄດ້. ຖ້າອ້າຍຫາເງິນຫາຄຳ ຂໍໃຫ້ໄດ້ ແຕ່ນີ້ຕໍ່ໄປ ແຕ່ນີ້ຕໍ່ໄປ ຂໍໃຫ້ໄດ້ຮ້ອຍເທົ່າພັນເທົ່າເດີ. ຕະດັງ ຕະດັງນຳ. ຂໍໃຫ້ອ້າຍໄດ້ເງິນກັບຄືນຮ້ອຍເທົ່າ. ຂໍໃຫ້ ຂໍໃຫ້ອ້າຍ ຂໍໃຫ້ອ້າຍ ໄດ້ເງິນ ໄດ້ເງິນ ກັບຄືນ ກັບຄືນ ຮ້ອຍເທົ່າພັນເທົ່າເດີ. ຮ້ອຍເທົ່າພັນເທົ່າເດີ. ນີ້ພີ່ນ້ອງເອີຍ ນ້ອງກະອວຍພອນບໍ່ຄ່ອຍເກັ່ງປານໃດ. ແມ່ນ. ນ້ອງກະເຂີນແດ່ ດີໃຈແດ່ພີ່ນ້ອງ ໄດ້ເງິນຄັ້ງແລກເລີຍທຸກຄົນ. ແມ່ນ. ບອມຕາກະດີໃຈນຳນ້ອງຫຼາຍ ແລ້ວກະມື້ນີ້ກະບໍ່ມີຫຍັງຫຼາຍ ຂໍຂອບຄຸນອີກເທື່ອໜຶ່ງ ຜູ້ໃຫຍ່ໃຈດີຈາກປະເທດແຄນາດາ ທີ່ເຊື່ອໝັ້ນ ແລະ ໝັ້ນໃຈບອມຕາ ແລ້ວກະທີມງານ ມື້ນີ້ມາສະພານບຸນໃຫ້ ແລ້ວກະມາທຳບຸນນຳກັນພີ່ນ້ອງເອີຍ. ເຮົາກະບໍ່ມີເງິນບໍ່ມີຄຳ ແຕ່ເຮົາມີແຮງງານມາທຳບຸນນຳກັນທຸກຄົນ. ເຮົາກະດີໃຈນຳແລ້ວພີ່ນ້ອງ. ແມ່ນ. ຫຼັງຈາກໄດ້ເງິນນັ້ນແລ້ວ ກໍຄືນ້ອງໃຫ້ນຳອີ່ພໍ່ ຫຼືວ່າໃຫ້ນຳອີ່ແມ່? ໃຫ້ອີ່ແມ່. ໃຫ້ອີ່ແມ່ເນາະ. ເອົາໄວ້ຊື້ຫຍັງ? ໃຫ້ແມ່ຊື້ຫຍັງ? ຊື້ເກືອ ແລ້ວກະ ຊື້ແປ້ງ ຊື້ຕະປູ. ເຫຼັກຕະປູ. ໂດຍ. ອໍ ແລະວຽກແລະງານຄືນ້ອງກໍຊິມ້າງບໍ່ເຮືອນຫຼັງນີ້ບໍ່? ຊິມາໃສ່ຜູ້ໃຫຍ່ໃຈດີໃຫ້ຕອນນັ້ນເນາະ ສັງກະສີເນາະ. ອໍ ທຸກຄົນ ຕໍ່ໄປຄືຊິບໍ່ໄດ້ກ່ຽວຫຍ້າແລ້ວເນາະ. ແມ່ນ. ກ່ຽວຫຍ້າມຸງ. ອັນນີ້ ໂອ້ ຮອດຍາມໃກ້ຊິຮອດໜ້າໜາວ ມັນກໍໜາວທຸກຄົນ ມັນຊິພັງແລ້ວ. ອັນນີ້ດ້ວຍໄມ້ ໄມ້ເຫ່ຍ ໄມ້ກະແຕະເນາະ. ແມ່ນ ຜ້າກະແຕະ. ແອມ ໂອ້ ພີ່ນ້ອງເອີຍ ສົງສານນ້ອງຫຼ້າເລີຍພີ່ນ້ອງ ເຫັນແລ້ວກໍສົງສານ. ແຕ່ຍອມຮັບວ່ານ້ອງມາມື້ນີ້ໃຈດີເດ້. ແມ່ນ. ມາມື້ໃດກໍໃຈດີ ເຮືອນນ້ອງຕ້ອນຮັບເປັນຢ່າງດີທຸກຄົນເລີຍ. ມີຫຍັງກໍຄືໄດ້ກິນເບິດ. ແມ່ນ. ຂະໜາດບອມຕາມາຢ້ຽມມາຢາມມື້ນີ້ ນ້ອງກໍຢາກຂາຍທີ່ ນ້ອງກໍວ່າຄັນຖ້າອ້າຍຢາກກິນກໍເອົາເມືອເລີຍ. ໂອ້ ສຸດຍອດ ເກັ່ງຫຼາຍທຸກຄົນ ຂະຫຍັນ ໃຈດີ. ແມ່ນ. ຫຼັງຈາກບອມຕາມາສະພານບຸນໃຫ້ຜູ້ໃຫຍ່ໃຈດີ ນ້ອງເວົ້າວ່າຢ່າພາວກັບເດີອ້າຍ ນ້ອງກະຊິຍໍຜ້າຂາວໃຫ້ກິນກ່ອນ ມັນເປັນຕາມປະເພນີເດີທຸກຄົນ. ໂອ້ ໄປເມື່ອໃດໄດ້ເຫັນແຕ່ໜໍ່ໄມ້ເນາະ. ນີ້ອາຫານບ້ານເຮົາເດີຈ້າ ມີແຕ່ໜໍ່ໄມ້. ອັນນີ້ກໍຄືສາວເພີເດີທຸກຄົນ. ອັນນີ້ບ່ອນເຮັດກິນ ໜຶ້ງເຂົ້າເປົ່າໄຟ. ອັນນີ້ສຳລັບບ່ອນເຂົາເຈົ້າກະຊິຕາກເຂົ້າ ຍ່າງເຂົ້າພີ່ນ້ອງ. ໂອ້ຍ ບ້ານເຮົາກະສ່ຳບ້ານເຮົາເລີຍທຸກຄົນ ດຳລົງຊີວິດ. ຄັກເນາະ ຈະປູກຜັກເຈົ້າເນາະ ເຮີເນາະ ຊາວເຟີເນາະ. ບໍ່ໄດ້ເຮັດຮົ້ວ ບໍ່ໄດ້ຫຍັງເລີຍທຸກຄົນ. ແມ່ນ. ປູກຕາມຊານເຮືອນເລີຍ. ປ້າ ມີຫຼາຍຂອງເດີທຸກຄົນ. ມັນມີສະເໜ່ຢູ່ບໍ່? ສະເໜ່ໃຫ້ຜູ້ບ່າວມັກບໍ່ ນ້ອງຈະປູກຢູ່ນີ້ບໍ່? ໃຫ້ບ່າວໄຊແດ່ ຄັນມີ. ຄັນມີແບ່ງນີ້ເດີ. ຂ້ອຍຍັງໂສດຕອນນີ້. ເອົາ ຊາວເຟີກະຊິຕຳແຈ່ວບໍ່ນ້ອງ? ຊິຍໍພາເຂົ້າອີກທຸກຄົນ. ນ້ອງເພິ່ນກະ ຄັນໄດ້ເຮົາໄດ້ຂຶ້ນເຮືອນແລ້ວກະ ເພິ່ນກະໄດ້ຍໍເຂົ້າຍໍນ້ຳເດ້ທຸກຄົນ. ບໍ່ຍໍເຂົ້າຍໍນ້ຳກະມັນບໍ່ໄດ້ ເປັນປະເພນີ. ເປັນອາເພີກິລະ ອັນກິລະ ເຢຍ ອະໄລກອງຈຸນີ້. ປ້າ ໝາກເຜັດ ໝາກເຜັດໄຮ່ບໍ່? ອໍ ມັນເຜັດຫຼາຍເນາະ ໝາກເຜັດເຮົາປູກຢູ່ໄຮ່ເນາະ. ເຜັດຫຼາຍ ແລ້ວກະຫັກຫຼາຍ. ພີ່ນ້ອງເອີຍ ແບບນີ້ລະພໍດີແລ້ວ. ໃສ່ຫຼາຍກິນບໍ່ເບິດ ດຽວພໍ່ແມ່ຮ້າຍໄດ໋. ບໍ່ໄດ້ຮ້າຍຫວາ? ບໍ່. ໃຫ້ແຂກມາຢ້ຽມມາຢາມ ແບບໃດກໍຄື ອີພໍ່ແມ່ສອນໄວ້ ສອນບອກເລີຍບໍ່ ວ່າຄັນຖ້າແຂກມາຢ້ຽມມາຢາມເຮືອນຊານບ້ານຊ່ອງເຮົາ ຕ້ອງຍໍພາເຂົ້າໃຫ້ກິນ? ໂດຍ. ອໍ ອີພໍ່ບອກວ່າຖ້າແຂກມາບ້ານເຮົາ ເຮືອນເຮົາ ມີແຕ່ພີ່ນ້ອງເຮົາເອງເນາະ ຖ້າລູກບໍ່ຮູ້ກໍຕ້ອງຍໍພາເຂົ້າ. ໂອ້ ແບບນີ້ທຸກຄົນ ປະເພນີບ້ານເຮົາ. ອັນນີ້ຄືໜໍ່ໄມ້ເດີທຸກຄົນ ໜໍ່ໄມ້ກໍຊີວິດລະດູ ມີແຕ່ສ່ຳນີ້ລະເພິ່ນວ່າ. ໜໍ່ໄມ້ເຈົ້າໄປຫາມື້ເຊົ້ານີ້ບໍ່ ຊາວເຟີ? ໂດຍ. ແມ່ນຫຍັງອັນນັ້ນນະ ຢູ່ໃນອັນນັ້ນນະ? ໜໍ່ໄມ້. ໜໍ່ໄມ້. ໜໍ່ໄມ້ຄືກັນ. ໂອ້ ນ້ອງໜຶ້ງໜໍ່ໄມ້ ຕົ້ມໜໍ່ໄມ້. ຂາດບໍ່ໄດ້ກໍຄືຜົງນົວ. ໃສ່ຫຼາຍແຊບຫຼາຍເນາະ. ເອົາ ໂອ້ ແມ່ນຫຍັງອັນນີ້? ບອຍ. ເກືອ ບອຍ. ເກືອ ເກືອຫຼືເກຍ? ເອີຍ ພາສາເມືອງກອງເຂດນີ້ເວົ້າເກືອລະເກຍ. ພໍດີແລ້ວ. ບໍ່ມີນ້ຳປາປາ ບໍ່ມີນ້ຳປາແດກ ໃສ່ນ້ຳເປົ່າຢ່າງດຽວ. ບໍ່ມີ. ໂອ້ ແຕກ ຖ້ວຍແຕກເດ້ນ້ອງເອີຍ. ບໍ່ຕຳກໍໄດ້ນ້ອງ ບໍ່ຕຳກໍໄດ້ ດຽວຖ້ວຍເຈົ້າແຕກ. ໃສ່ນ້ຳເລີຍ ໃສ່ນ້ຳກໍພໍ ພໍດີແລ້ວ. ໃສ່ນ້ຳເລີຍ. ນ້ຳຫຍັງ? ນ້ຳບາດານ. ນ້ຳບາດານ ນ້ຳໃຈ. ໃສ່ນ້ຳບາດານ. ຂະຫຍັນເດີທຸກຄົນ ສາວເຟີເດ້ ສຸດຍອດ ໃຈດີ ໜ້າຮັກຫຼາຍ. ເປັນຈັ່ງໃດ? ພໍດີບັດນີ້ ໃສ່ແຕ່ນ້ຳເປົ່າທຳມະດາກໍແຊບແລ້ວເພິ່ນວ່າ. ເອົ້າ ແລ້ວລະບໍ່ນ້ອງ? ແລ້ວ. ປ້າ ເບິດຄຳຊິເວົ້າເດ້ຈ້າ. ນ້ອງກໍຊິຍໍພາເຂົ້າໃຫ້ກິນອີກ. ນີ້ ອາບັງ ຮ້ອນໆເລີຍ. ອາບັງແຊບໆເນາະ. ແມ່ໃຫ້ກິນບໍ່? ໜໍ່ໄມ້. ໂດຍ. ແຕ່ອ້າຍນີ້ນະ ຢູ່ບໍ່ໄດ້ນ້ອງເອີຍ. ເອົາ ຍັບໄປພຸ້ນກ່ອນນ້ອງ. ໂອ້ຍ ເກືອບຕົກເຮືອນນ້ອງທຸກຄົນ. ເອົາ ນ້ອງກະຊິຍໍພາເຂົ້າກ່ອນ. ບ່າວຕາກະຊິກັບແລ້ວກັບທີມງານທຸກຄົນ. ແມ່ນ. ເຮືອນຊານບ້ານຊ່ອງນ້ອງປະມານຊ່ຳນີ້ເດ້. ແຕ່ຍອມຮັບວ່ານ້ອງໃຈດີ ເບິ່ງນີ້ ໜໍ່ໄມ້ກະຊີວິດລະດູແລ້ວ ນ້ອງກະເລີຍຍໍພາເຂົ້າໃຫ້ກິນກ່ອນ ມັນເປັນຕາມປະເພນີຊົນເຜົ່າເມືອງກອງເດີທຸກຄົນ. ຂຶ້ນເຮືອນຂຶ້ນຊານກໍຕ້ອງໄດ້ກິນເນາະ. ແມ່ນ. ຕ້ອງໄດ້ຈຳ ແມ່ນ ຄ່ອຍຊິເຕັມ. ເອີ້ນຜູ້ໃຫຍ່ໃຈດີຈາກປະເທດແຄນາດາເດີ ກິນເຂົ້າກິນນ້ຳ. ມາເດີ ມາກິນເຂົ້ານຳກັນເດີ. ບໍ່ວ່າຈະເປັນ FC ເກົ່າ FC ໃໝ່ເນາະ. ຜູ້ໃຫຍ່ໃຈດີລາວ ຜູ້ໃຫຍ່ໃຈດີໄທກໍມາກິນເຂົ້ານຳກັນໄດ້. ອາຫານຫຍັງເນາະ? ກິນແຕ່ໜໍ່ໄມ້ ບໍ່ມີອາຫານຫຍັງ. ບໍ່ມີຫຍັງ ກິນແຕ່ໜໍ່ໄມ້. ພາສາບ້ານເຮົາເອີ້ນວ່າຈັ່ງໃດເນາະ? ອາບັງ. ອາບັງ ອາບັງຄືໜໍ່ໄມ້ເນາະ. ອາບັງຫຍັງນີ້ນ້ອງ? ອາບັງອາໄລ. ອາບັງອາໄລ ຄືໜໍ່ໄມ້ໄລ່ເນາະ. ຖ້າຜູ້ໃດຢາກໄປກິນໜໍ່ໄມ້ກໍມາໄດ້ ບ້ານແກ້ງອາລ່ອງ ເຮືອນສາວເຟີເດີທຸກຄົນ ມາເດີຈ້າ. ເອົາ ກິນກ່ອນນ້ອງ ປະເພນີບ້ານເຮົາເດີທຸກຄົນ. ແບບນີ້ລະພີ່ນ້ອງ ມາຢ້ຽມມາຢາມສາວເຂດຊົນນະບົດ ຊົນເຜົ່າບຣູມັງກອງ ມີແຕ່ຄົນໃຈດີ ມີແຕ່ຄົນໜ້າຮັກ ມີແຕ່ຄົນບໍ່ຂີ້ຄຸຍ ພີ່ນ້ອງ ສຸດຍອດ ທັງສວຍທັງຂະຫຍັນ ຕັກນ້ຳເປົ່າໄຟ ເກັ່ງໆ ຊ່ວຍວຽກອີພໍ່ອີແມ່ຕອນເປັນສາວໂສດເດີພີ່ນ້ອງ. ມາເດີ ມາກິນເຂົ້ານຳກັນເດີ. ນີ້ເຫັນບໍ່ທຸກຄົນ ເພິ່ນເອີ້ນຕະຫຼອດເດ້ ຢ້ານ FC ບໍ່ໄດ້ຍິນ ຢ້ານບໍ່ໄດ້ກິນ ບໍ່ໄດ້ຍິນ ພີ່ນ້ອງ. ແຊບບໍ່? ແຊບແປວ່າຈັ່ງໃດ ພາສາບ້ານເຈົ້າ? ແອມ. ແອມ. ຄັນຫວຽດນາມ ແອມ ແລ້ວຄືນ້ອງ. Anh yêu em được không? Được rồi. Không được à? Mày hỏi tiếng Việt không biết chứ? Biết, biết đi chứ. ບ່າວຕາກໍບໍ່ຮູ້ພາສາຫວຽດເດີທຸກຄົນ. ຢອກນ້ອງເດີທຸກຄົນ ເວົ້າພາສາຫວຽດນາມນິດດຽວພີ່ນ້ອງເອີຍ. ນ້ອງກໍເລີຍເວົ້າເຂີນໆໜ້ອຍໜຶ່ງ. ເອົ້າ ຈັ່ງໃດກໍເຮົາກໍຈັດໃຫ້ຕາມປະເພນີກ່ອນທຸກຄົນ ແບບນີ້ນະພີ່ນ້ອງ ຕາບໍ່ກິນກໍບໍ່ໄດ້ ເຮົານີ້ລະພີ່ນ້ອງ. ເອົາ ກິນເຂົ້າກິນນ້ຳເດີ ເຈົ້າປ່າເຈົ້າເຂົາ ເຮົາການເດີນທາງມື້ນີ້ກໍຂໍໃຫ້ປອດໄພ ບໍ່ໃຫ້ເຈັບບໍ່ໃຫ້ໄຂ້ເດີທຸກຄົນ. ຂັບລົດລາງກໍຂໍໃຫ້ລະມັດລະວັງພີ່ນ້ອງເອີຍ ຂໍໃຫ້ປອດໄພ ຢູ່ດີມີແຮງ. ສາທຸ. ແບບນີ້ລະພີ່ນ້ອງ ປະເພນີບ້ານເຮົາເດີທຸກຄົນ. ຫຼັງຈາກເຮົາກໍກິນຕາມປະເພນີຮີດ 12 ຂອງທີ່ຊຸມເຜົ່າມັງກອງ ຕອນນີ້ກໍໃຫ້ນ້ອງເອົາໄວ້ແລ້ວພີ່ນ້ອງ ເຮົາກໍຊິກັບເຮືອນກັບຊານ. ເອົາໄວ້ເລີຍນ້ອງ. ເອົາໄວ້. ນີ້ລະພີ່ນ້ອງເອີຍ ໃຈດີຫຼາຍເດ້ ສາວມັງກອງ. ສາວລາວເຂດນີ້ ໂອ້ ສຸດຍອດທຸກຄົນ ທັງງາມ. ເອົາ ສາວເພີຄົນງາມ ຕອນນີ້ອ້າຍກັບບ້ານກ່ອນເດີ. ໂດຍ. ມື້ນີ້ຂໍຂອບໃຈຫຼາຍທີ່ຍໍພາເຂົ້າສູ່ອ້າຍກິນ. ເປັນຈັ່ງໃດນ້ອງ ດີໃຈບໍ່? ດີໃຈ. ດີໃຈເນາະ ມີອ້າຍຮັກເພິ່ນຝາກມາແຕ່ປະເທດແຄນາດາເນາະ. ຕອນນີ້ເຮົາກະຕ້ອງໃຊ້ປະຢັດໜ້ອຍໜຶ່ງເດີນ້ອງເດີ ຢ່າພາໄປທ່ຽວຫຼາຍເດີ. ປົກກະຕິນ້ອງມັກໄປທ່ຽວບໍ່? ມັກ. ບໍ່ເນາະ. ບໍ່ເຄີຍໄປ. ຄັນຢູ່ເຮືອນຢູ່ຊານກໍຄືມີແຕ່ຕຳຊີ້ນຕຳຮູບ. ໂອ້. ຫຼັງຈາກອອກແຕ່ເຮືອນແລ້ວກໍຄືມີແຕ່ລ້ຽງງົວ. ໂອ້ ທຸກຄົນເອີຍ ຈັ່ງໃດບອມຕາກັບທີມງານກັບກ່ອນເດີນ້ອງເດີ. ພີ່ນ້ອງເອີຍ ຖ້າຜູ້ໃດຮັບຊົມຄລິບນີ້ແລ້ວກໍຢ່າລືມຝາກກົດໄລກົດແຊກົດຕິດຕາມແດ່ເດີພີ່ນ້ອງ ຝາກເປັນກຳລັງໃຈ ທີມງານເຮົາ ທີມງານເຮົາ ເລັກໆນ້ອຍໆ ພີ່ນ້ອງ ເພາະວ່າເຮົາເວົ້າຜິດບ່ອນໃດກໍຂໍໂທດຂໍອະໄພຫຼາຍໆນຳ FC ໃນປະເທດ ແລະ ຕ່າງປະເທດທີ່ເຂົ້າມາຕິດຕາມຮັບຊົມ. ມື້ນີ້ເຮົາກະຊິປິດໄວ້ສ່ຳນີ້ກ່ອນ ຄລິບໜ້າພົບພໍ້ກັນໃໝ່ ຂໍກ່າວຄຳວ່າ ບາຍບາຍ ບ້ານສວນ ບາຍບາຍ. ຫຼັງຈາກບອມຕາກໍມາຢ້ຽມມາຢາມສາວເພີ ມື້ນີ້ກໍບອມຕາກໍຈັດໃຫ້ຕາມຄຳຂໍຜູ້ໃຫຍ່ໃຈດີຈາກປະເທດແຄນາດາທຸກຄົນ. ປະເທດແຄນາດາ ບອມຕາກໍບໍ່ເຄີຍໄປຈັກເທື່ອເດ້ ແຕ່ມື້ນີ້ກໍຂໍຂອບຄຸນຫຼາຍໆ ອ້າຍໃຫຍ່ເພິ່ນຈາກປະເທດແຄນາດາ ທີ່ເຊື່ອໝັ້ນ ແລະ ໝັ້ນໃຈທີມງານເຮົາມາສະພານບຸນໃຫ້. ມື້ນີ້ເຮົາກໍມາມອບໃນມືສາວເພີແລ້ວພີ່ນ້ອງ ມູນຄ່າ 1 ລ້ານກີບທຸກຄົນ. ຈັ່ງໃດບອມຕາກໍດີໃຈນຳນ້ອງຫຼາຍ ພໍໃຫ້ນ້ອງໄດ້ຊື້ເກືອຊື້ແປ້ງນົວ. ບອມຕາບໍ່ມີເງິນບໍ່ມີຄຳ ມີນ້ຳຈິດນ້ຳໃຈ ມີແຮງງານມາຊ່ອຍກັນເລັກໆນ້ອຍໆ ທຸກຄົນ ມາທຳບຸນນຳກັນ. ເອົາ ຈັ່ງໃດຜູ້ໃດຮັບຊົມຄລິບນີ້ແລ້ວກໍຢ່າລືມຝາກກົດໄລກົດແຊກົດຕິດຕາມແດ່ເດີພີ່ນ້ອງ ຝາກເປັນກຳລັງໃຈໃຫ້ບ່າວບຸນຕາບ້ານນອກຟາມມັງກອງ ເຮັດຄລິບຕອນຕໍ່ໄປທຸກຄົນ. ຄັນບໍ່ມີ FC ກໍບອມຕາກໍມາຮອດ ກໍບໍ່ຮອດປານນີ້ເດີທຸກຄົນເອີຍ. ຈັ່ງໃດບອມຕາຂໍຂອບຄຸນທຸກໆກຳລັງໃຈ ແລ້ວກໍຂໍຂອບຄຸນທຸກໆ FC ໃນປະເທດ ແລະ ຕ່າງປະເທດ ທີ່ຮັບຊົມຄລິບນີ້. ກໍປິດໄວ້ສ່ຳນີ້ກ່ອນ ຄລິບໜ້າພົບພໍ້ກັນໃໝ່ ຂໍກ່າວຄຳວ່າ ບ້ານສວນ ສະບາຍດີຄັບ ບາຍບາຍ.